ງຊີ້ແຫຼະ. ບາງກຸ່ມກໍເປັນຖ້ຳ ບາງກຸ່ມກໍນີ້ ເອົາ ປະຕິບັດບູຊາໄປ. ນີ້ແຫຼະສິ່ງທີ່ໃນສາມຈຳພວກນັ້ນ ເຮົາຊິຕົກໃນຈຳພວກໃດ ຕົວຢ່າງຫັ້ນນະ ເມື່ອພະອົງດັບຂັນປະລິນິບພານໄປແລ້ວ. ສະນັ້ນ ອະລິຍະ ຫຼືວ່າ ຄຳວ່າອະລິຍະແປວ່າຜູ້ຫ່າງໄກຈາກກິເລດ ອະກາລິໂກ ມັນບໍ່ຈຳກັດການ ແມ່ນບໍ່? ໂດຍ. ມັນບໍ່ຈຳກັດຍຸກ ບໍ່ຈຳກັດສະໄໝ. ຜູ້ໃດປະຕິບັດຕາມອະລິຍະມັກມີອົງແປດ ສິນ ສະມາທິ ປັນຍາ ຈັ່ງຊີ້ ຫຼືວ່າສະມະຖະ ວິປັດສະນາ ຈັ່ງຊີ້ ແນ່ນອນ ບໍ່ເວັ້ນທຸກຍຸກທຸກສະໄໝ ມີແທ້ແນ່ນອນ ແມ່ນບໍ່? ໂດຍ. ເພາະວ່າແມ່ນຫຍັງ? ອະລິຍະຄືຜູ້ທີ່ໄກຈາກກິເລດ ກິເລດ ຄວາມໂລບ ຄວາມໂກດ ຄວາມຫຼົງ ເຮົາບໍ່ໄປເສບກັບສິ່ງດັ່ງກ່າວ ແມ່ນບໍ່? ໂດຍ. ເຮົາບໍ່ໄປເສບກັບອາລົມພວກນັ້ນ ເຮົາກໍໄກຈາກສິ່ງເຫຼົ່ານັ້ນແຫຼະ ແມ່ນບໍ່? ໂດຍ. ເຮົາບໍ່ເອົາອາລົມດັ່ງກ່າວນັ້ນມາເຮັດໃຫ້ຕົວເອງເດືອດຮ້ອນ ເຮັດໃຫ້ຕົວເອງລຳບາກ ແລ້ວກໍອອກມາທາງກາຍ ທາງວາຈາ ທາງໃຈ ວ່າຊັ້ນ. ຄິດຫຍັງອອກມາກໍເອົາອາລົມນັ້ນເປັນສິ່ງທີ່ຍຶດທີ່ຕິດ ແລ້ວກໍທຳຕາມອາລົມ ມັນກໍເກີດໂທດ ເກີດໄພ ຄືສະໄໝຊຸມື້ນີ້ ເຫັນບໍ່? ໂລກມັນເດືອດຮ້ອນ ຍ້ອນຫຍັງ? ຍ້ອນອາລົມ ແມ່ນບໍ່ ຂ້ານ້ອຍ? ໂດຍ ຂ້ານ້ອຍ ນີ້ໂຕຂ້ານ້ອຍແຂງແລ້ວນີ້ ບໍ່ຮອດນາທີນີ້ເຂົ້າສະມາທິໄດ້ນີ້ ແຂງແລ້ວນີ້ ນິມົນເນາະ. ຍຸກແດ່ຂ້ານ້ອຍ ຍຸກແດ່. ໂດຍ ໂດຍ ໂດຍ. ເທດທຳມະກ່ອນຊະ ເອົານິມົນກ່ອນຊັ້ນ. ມົນກ່ອນຂ້ານ້ອຍ ມັນຟັງ ມັນອັນນັ້ນນະ ແຄ່ນາທີດຽວເດ້ ໂຕແຂງແລ້ວ ນິ່ງໆ ມັນດຶງມາໃໝ່ ປຶບໆ ການເຂົ້າສະມາທິມັນບໍ່ຍາກເລີຍ ຖ້າເຮົາມີຄວາມຕັ້ງໝັ້ນເນາະ ຂ້ານ້ອຍເນາະ. ໂດຍ ຢ່າງວ່າການທີ່ມີຄວາມຕັ້ງໝັ້ນມັນດີ ຄືຄູບາອາຈານເພິ່ນປະຕິບັດໄດ້ ກໍໜ້າອະນຸໂມທະນາບຸນນຳເພິ່ນ ເພິ່ນຕັ້ງໝັ້ນ ອຸປະມາປະໄມເໝືອນນ້ຳ ນີ້ ນ້ຳຄັນມັນໃສນິ່ງນະ ນີ້ ບໍ່ມີຄົນກວນມັນ ນີ້ ນີ້ແຫຼະ ມັນໃສນິ່ງແລ້ວ ເຮົາສາມາດເຫັນກະປູ ເຫັນປາ ເຫັນທຸກສິ່ງທຸກຢ່າງ ເຫັນສາລະພັດຢູ່ໃນພື້ນນ້ຳ ມັນໃສນິ່ງ. ເມື່ອເຮົາເຫັນແລ້ວເຮັດຈັ່ງໃດບັດນີ້? ສັງເກດມັນ ມັນກໍລອຍຫຼິ້ນ ມັນກໍເປັນຈັ່ງຊັ້ນ ມັນກໍເປັນທຳມະຊາດຂອງສັດ ມັນກໍເປັນທຳມະຊາດຂອງກະປູ ມັນກໍເປັນທຳມະຊາດຂອງປາ ມັນກໍເປັນທຳມະຊາດຂອງຫີນ ຂອງດິນ ຂອງນ້ຳ ຈັ່ງຊັ້ນນະ. ບັດນີ້ອຸປະມາເຮົາເຫັນຄືກັນເດ້ ອາລົມຂອງເຮົາ ເຫັນຄວາມຄິດ ເຫັນສິ່ງຕ່າງໆ ທີ່ມັນອະນຸໄສເກົ່າໃນໃຈເຮົາຫັ້ນນະ ຂ້ານ້ອຍ. ໂດຍ. ໂດຍ ມັນພຸ່ງອອກມາ ເອີ້ນວ່າອະນຸໄສ ເວລາເຮົາຜັດສະ ສັນດານເກົ່າມັນຊິພຸ່ງອອກມາ. ຄົນເຄີຍມັກເສບກາມກໍໄປແລ້ວບັດນີ້ ຍຶດໄປແລ້ວບັດນີ້ ຕິດ ຮູບ ສຽງ ກິ່ນ ລົດ ໂຜດຖຳພະ ມັນພຸ່ງອອກມາເລີຍ ເດີນຕາມສິ່ງເຫຼົ່ານັ້ນ. ນີ້ແຫຼະເອີ້ນວ່າເຮົາບໍ່ເດີນຕາມມັນ ຄືສະແດງວ່າເຮົາເປັນອະລິຍະໄດ້ ເຮົາບໍ່ໄປເສບກັບອາລົມດັ່ງກ່າວ ແມ່ນບໍ່ພໍ່ອອກ? ນີ້ແຫຼະ ຄືວ່າຄົນສ່ວນຫຼາຍເວົ້າໄດ້ວ່າ ໂອ້ຍ ພະພຸດທະເຈົ້າປະລິນິບພານດົນໄປ ດົນນານໄປແລ້ວ ບໍ່ມີດອກ. ບໍ່ມີ ສຳລັບຄົນທີ່ບໍ່ປະຕິບັດ. ໂດຍ. ນີ້ຄົນປະຕິບັດ. ໂດຍ. ບໍ່ວ່າໃຜກໍແລ້ວແຕ່ ຖ້າປະຕິບັດຜູ້ນັ້ນເຫັນເອງ ຜູ້ໃດປະຕິບັດຜູ້ນັ້ນຮູ້ ຜູ້ໃດປະຕິບັດຜູ້ນັ້ນເຈີຄວາມສະຫງົບທີ່ແທ້ຈິງ. ໂດຍ.